ໂອເຄ ມື້ນີ້ກໍຢູ່ກັບເຮົາຕາມເຄີຍເນາະທ່ານຜູ້ຊົມ. ມື້ນີ້ກໍຢູ່ກັບ LM2 ຕາມເຄີຍຕາມເກົ່າ ຕາມເຊົ້າຕາມແລງເນາະ. ມື້ນີ້ກໍຊິບອກວິທີເຮັດເພງແດນ ຫຼືວ່າເຮັດເພງຊຶ້ງໃຫ້ທ່ານຜູ້ຊົມເນາະ. ງ່າຍໆເນາະ ແຄ່ພຽງທ່ານໂຫຼດຕົວນີ້ມາເນາະ ແອັບຕົວນີ້ມາເນາະ. ຄືວ່າເຮົາໄປໂຫຼດ Play Store ກໍໄດ້ເນາະ. ດຽວໄປຄົ້ນຫາເນາະ ພິມຕາມນີ້ເນາະທ່ານຜູ້ຊົມ ແລ້ວກໍຕິດຕັ້ງເລີຍເນາະ. ພວກເຮົາຈະບໍ່ຕິດຕັ້ງ ພວກເຮົາຕິດຕັ້ງເລີຍເນາະ. ດຽວ ແລ້ວກໍເຂົ້າໄປເລີຍເນາະທ່ານຜູ້ຊົມ. ແລ້ວເຂົ້າແລ້ວມັນເປັນໜ້າຕາທີ່ເຫັນເພງຂອງທ່ານຜູ້ຊົມອອກມາເນາະ. ແລະ ຕໍ່ບ່ອນວິດີໂອນີ້ເນາະ ບ່ອນນີ້ເນາະ ມັນຈະເປັນມີວິດີໂອຂອງທ່ານເນາະ. ຄັນບໍ່ມີກໍຕ້ອງໄປແອັດມາເນາະທ່ານຜູ້ຊົມເນາະ. ກໍວ່າເຂົ້າແລ້ວເຮົາກໍຕ້ອງ ບ່ອນນີ້ແຫຼະບ່ອນຊິປັບເນາະທ່ານຜູ້ຊົມເນາະ. ຄືວ່າເຮົາໄປແລ້ວກໍ ຕອນມັນມີສາມຈ້ຳນີ້ນະທ່ານຜູ້ຊົມ ແລ້ວກໍຕອກເຂົ້າໄປເລີຍເນາະ. ມັນຈະມີສີ່ ມັນມີຫົກອັນໃຫ້ເຮົາເລືອກເນາະ. ເຮົາເລືອກອັນທີສອງເນາະ ໜຶ່ງ ສອງ ອັນທີສອງ. ມັນຈະມີບ່ອນບວກ ແລະ ລົບເນາະ. ບວກແມ່ນເຮັດໃຫ້ມັນໄວເນາະ ແລ້ວກໍລົບເຮັດໃຫ້ມັນຊ້າ ໃຫ້ເຮົາໄອ້ບວກເນາະທ່ານຜູ້ຊົມ. ບວກເຂົ້າໄປ ເອົາປະມານ 1.25 ນີ້ກ່ອນເນາະ. ດຽວອອກ ແລ້ວສາມາດໄປຟັງຢູ່ເພງໄດ້ເນາະ. ລອງເພງໃດວະ? ເອົາເພງນີ້ກ່ອນເນາະ. ເອີເວີຍ ສຽງມັນຈະປ່ຽນໄປນະທ່ານຜູ້ຊົມເນາະ. ຈັ່ງໃດກໍຄັນມັກແລ້ວຝາກກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນເນາະ ຄອມເມັນຂ້າງລ່າງກໍໄດ້ເນາະ ຄັນໄດ້ເນາະ. ແລ້ວວ່າຢາກປັບໃຫ້ຊ້າກວ່ານັ້ນແລ້ວ ເຂົ້າໄປບ່ອນເກົ່າເນາະ ຫຼືວ່າໄປເຂົ້າວິດີໂອຂອງທ່ານ ເຮັດແບບຕາມເກົ່າເນາະ. ເຕາະສາມຫຼ່ຽມອັນດັບສອງເຂົ້າໄປເນາະ. ຖ້າເຮົາຢາກໃຫ້ມັນເປັນປົກກະຕິ ປົກກະຕິມັນແມ່ນ 1.0 ເນາະ ແລ້ວເຮົາກໍປັບລົງອີກເນາະ. ເອົາ ດຽວ ເອົາ 85 ເນາະ ມັນຈະຊ້າໂພດເນາະ. ດຽວ ມັນເຂົ້າມາເພື່ອ ດຽວລອງເຂົ້າເພງເມື່ອກີ້ເນາະ ລອງເບິ່ງແນ່ ມັນຈະຊ້າເນາະທ່ານຜູ້ຊົມເນາະ. ຈັ່ງໃດກໍຄັນມັກວິທີເຮົາເຮັດໃນແບບງ່າຍໆເນາະ ຢາກໃຫ້ທ່ານຜູ້ຊົມບັນທຶກໄວ້ເນາະ. ຄັນມັກວິທີວິດີໂອຂອງເຮົາເຮັດເນາະ ຫຼືວ່າຄັນມັກກໍ ຄັນໃຜຢາກເຮັດເອງກໍເຮັດໄດ້ເນາະ. ຄັນມັກກໍໃຫ້ກົດໄລ ກົດແຊ ກົດຕິດຕາມເນາະ ກົດກະດິ່ງ ຄອມເມັນທາງກ່ອນເນາະ. ຈັ່ງໃດກໍຝາກກັນເທົ່ານີ້ເນາະ. ບາຍບາຍ.